ເອົາລະ ຄລິບນີ້ຊິເອົາເລື່ອງລາວດີໆມາຝາກແມ່ບ້ານ ສຳລັບແມ່ບ້ານຜູ້ໃດຢາກໃຫ້ຜົວຮັກ ຢາກໃຫ້ຜົວຫຼົງ ຟັງຄລິບນີ້ ຟັງຄລິບນີ້. ຄັນເອົາໃຈຜົວໃຫ້ຖືກໝ່ອງ ຜົວນີ້ອ່ອນສ່ຳຜັກລວກ ເວົ້າອີ່ຫຼີ ຄັນບໍ່ເຊື່ອລະລອງ. ຂອງຜູ້ຊາຍເຂົາບໍ່ແມ່ນຊິມັກຜູ້ຍິງຫ້າວໆ ບໍ່ມັກຜູ້ຍິງເວົ້າແຂງໆ ຈິກໆ ຈັກໆ ໜ້າບູດໜ້າງໍ. ຜູ້ຊາຍເຂົາບໍ່ມັກແນວນີ້ ໃຫ້ຍົກໂຕນີ້ອອກໄປ ໃຫ້ເອົາຄວາມໃສ່ມົກໃສ່ໃຈ ມາໃສ່ໃຈກັບເຂົາ. ຢູ່ດີກິນແຊບ ຄອບຄົວມີຄວາມສຸກ. ເລື່ອງນີ້ສຳຄັນທີ່ສຸດ ເລື່ອງຄອບຄົວສຳຄັນ ເລື່ອງອື່ນບໍ່ສຳຄັນ ເລື່ອງຄອບຄົວສຳຄັນທີ່ສຸດ ເພາະວ່າເຮົາຊິຢູ່ນຳກັນຍາວນານ ມີລູກມີເຕົ້ານຳກັນເນາະ. ເຮົາກໍບໍ່ມີຜິດຖຽງກັນ ຜົວເອົາໃຈເຮົາ ເຮົາເອົາໃຈຜົວຫັ້ນຖືກແລ້ວ. ມີຫຍັງຊ່ອຍກັນເຮັດ ມີຫຍັງຊ່ອຍກັນສ້າງ. ອັນຜູ້ຍິງຄືເຮົາ ເປັນຜູ້ຍິງມັນກໍຖືກແລ້ວ ເປັນແມ່ບ້ານ ແມ່ບ້ານການເຮືອນ ເຮັດກິນເຮັດຢາກ ຊັກຜ້າຊັກແພ ອັນນີ້ມັນຍົກປະເດັນມັນຖືກແລ້ວ ເຮົາບໍ່ຕ້ອງໄປໜິງໃສ່ເຂົາ. ເລື່ອງບົນຕຽງ ຫຼືວ່າເລື່ອງກາງຄືນອີ່ຫຍັງຄືກັນ ເຂົາຢາກເຮັດກໍໃຫ້ເຂົາເຮັດ ຢາກແຕັບໃຫ້ເຂົາແຕັບ ສ່ຳນັ້ນ ແຕັບບໍ່ພໍ 3 ຊົ່ວໂມງ. ຢາກບອກວ່າແຕັບບໍ່ພໍ 3 ຊົ່ວໂມງກໍແລ້ວ ທໍ່ນັ້ນ. ເລື່ອງເອົາໃຈຜົວນີ້ມັນບໍ່ຍາກ ແລ້ວກໍມັນບໍ່ງ່າຍເດ້. ຄັນເຮົາຊິໃສ່ໃຈ ແລ້ວກໍເອົາໃຈຜົວ ສຳລັບຂ້ອຍນີ້ມັນງ່າຍແຮງທີ່ສຸດ. ຜົວຂ້ອຍຊຸມື້ນີ້ ບໍ່ແຕ່ເວົ້າໃສ່ນີ້ອ່ອນສ່ຳຜັກລວກ. ເວົ້າອີ່ຫຼີນີ້ ຜົວຂ້ອຍລາວເປັນຄົນແບບມັກຄວາມອ່ອນໂຍນຂອງຜູ້ຍິງ ຫຼືວ່າຜູ້ຊາຍຄົນອື່ນບໍ່ມັກບໍ່? ຄອມເມັນມາເບິ່ງ. ຫຼາຍ ຮ້ອຍທັງຮ້ອຍ 99% ຜູ້ຊາຍນີ້ມັກຜູ້ຍິງແບບນີ້. ໜຶ່ງ ການບ້ານການເຮືອນບໍ່ໃຫ້ຂາດ, ສອງ ເລື່ອງກາງຄືນບໍ່ໃຫ້ຂາດ, ສາມ ຂອງກິນຂອງຢາກເປະ, ເສື້ອຜ້າໜ້າແພເປະ. ບໍ່ໃຫ້ຜູ້ຊາຍເຂົາເຮັດຫຍັງ ເລື່ອງຄອບຄົວເຮືອນຊານ ຫຼືວ່າອີ່ຫຍັງກໍແລ້ວແຕ່ ມັນເປັນວຽກຂອງຜູ້ຍິງກໍໃຫ້ເຮົາເຮັດ. ຜູ້ຊາຍໃຫ້ເຂົາທຳໜ້າທີ່ຫາເງິນມາໃຫ້ເມຍ ທໍ່ນັ້ນ ແລ້ວກໍເວົ້າມ່ວນໆຫວານໆໃສ່ຜົວ ມັນບໍ່ໄດ້ຍາກສຳລັບຂ້ອຍ. ນີ້ກໍຄືເລື່ອງລາວ ແລະ ຊີວິດຈິງຂອງຄອບຄົວທີ່ເອື້ອຍລາວເຄີຍເຮັດ ເຄີຍປະຕິບັດມາແລ້ວວ່າມັນໄດ້ຜົນຈິງ. ລາວກໍເລີຍມາແຊປະສົບການ ມາເລົ່າ ມາເວົ້າ ມາວ່າໃຫ້ແມ່ບ້ານທັງຫຼາຍໄດ້ຟັງກັນ. ສຳລັບແມ່ບ້ານຜູ້ໃດທີ່ມີບັນຫາເລື່ອງຄອບຄົວ ຜິດດຽວກັບຜົວ ຜິດດຽວແລ້ວກັນ ແລ້ວຜົວບອກບໍ່ຟັງ ໄປຫາກິນເຫຼົ້າກິນເບຍ ຕິດແຊຜ່ານສາວ ເອົາວິທີນີ້ໄປໃຊ້ເດີທຸກຄົນເດີ ເອົາວິທີນີ້ໄປໃຊ້. ວຽກກາງເວັນບໍ່ໃຫ້ຂາດ ວຽກກາງຄືນບໍ່ໃຫ້ຂາດ ເຮັດໜ້າທີ່ຕົວເອງໃຫ້ມັນລຽບລ້ອຍ ເວົ້າມ່ວນໆ ເວົ້າອ່ອນໆໃສ່ຜົວ ຜົວຢາກຫຍັງກໍຈັດໃຫ້ຜົວ ແບບນີ້ເດີທຸກຄົນເດີ ຕາມທີ່ລາວເວົ້ານະ. ລອງໄປໃຊ້ເບິ່ງ ໄດ້ຜົນຈິງໆ. ແຕ່ວ່າແອດບໍ່ເຄີຍມີເມຍດອກ ແຕ່ວ່າແອດຟັງແລ້ວຮູ້ສຶກວ່າໃນຖານະທີ່ເປັນຜູ້ຊາຍນະ ລາວເວົ້າຖືກເດີທຸກຄົນ ລາວເວົ້າຖືກ. ຖ້າແມ່ນຜູ້ຍິງຜູ້ໃດເຮັດແບບນີ້ນະ ໂອ້ຍ ຜົວຜູ້ໃດປະນະ ໄປມີເມຍ 10 20 ຄົນ ກໍຄິດຮອດແຕ່ເຮົາຜູ້ເກົ່ານີ້ ຄິດຮອດແຕ່ຜູ້ເກົ່ານີ້. ຖ້າແມ່ນຜູ້ຍິງຜູ້ໃດເຮັດແບບນີ້ໄດ້ ຝາກລອງໄປເຮັດໄປປະຕິບັດເບິ່ງເດີ. ຖ້າໄດ້ຜົນກໍມາບອກແອດມິນເດີ. ບາຍບາຍ.